ຮະ? ຢ້ານໂຈນ. ຢ້ານໂຈນບໍ? ຢ້ານເຂົາມາແລ້ວເຂົາເຮັດຫຍັງ? ມາເຮືອນເຈົ້າຂອງມານອນ ພີ່ນ້ອງເອີຍ. ແມ່ນ. ໄດ້ເຮືອນງາມກະຄືເກົ່າ ຖ້າເຮົາບໍ່ມີກິນກະຕ້ອງຫາ ພີ່ນ້ອງເອີຍ. ກໍແມ່ນ. ບັດນີ້ ມີກິນກະ ມັນກໍຢູ່ບໍ່ໄດ້. ແມ່ນ ກໍຕ້ອງຫາ ຖືກແລ້ວແມ່ເຖົ້າເອີຍ. ຫາກິນ ຄ່ຳມາກໍມານອນ ຢ່າງເກັ່ງກະເຂົາໄລ່ໜີແຕ່ຫັ້ນ ເຈົ້າກໍມີເຮືອນຊົນ. ປາຕິໂທ ພີ່ນ້ອງເອີຍເນາະ ຫຼັງຈາກຝົນຢຸດຕົກ ພີ່ນ້ອງເອີຍ ທີ່ດິນຂ້າງບ້ານບ່າວພາມີ ຕອນລະ 90,000 ບາດ ພີ່ນ້ອງເອີຍ. ຍັງບໍ່ມີຄົນຊື້ເນາະ ພີ່ນ້ອງເນາະ ເພິ່ນອາດຈະຂາຍໄວໆນີ້ແຫຼະ ພີ່ນ້ອງເອີຍ. ໃກ້ກັບເຮືອນບ່າວພາມີພຸ້ນ ຂ້າມຫຼັງນີ້ໄປເຮືອນບ່າວພາມີເນາະ ນີ້ 90,000 ພີ່ນ້ອງເອີຍ ກວ້າງຢູ່ເດ້. ຕອນລະ 90,000 ເພິ່ນແບ່ງຂາຍເນາະ ໃກ້ກັບເຮືອນແມ່ຮັກບ່າວພາມີ ໃກ້ເຮືອນແມ່ບິ້ງ. ໄປ ຈັ່ງໃດກະຊິເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ ເພາະວ່າບ່າວພາມີຊື້ຝາໄມ້ເຊີລ່າເນາະ ມາໃຫ້ທາງແມ່ບິ້ງ ພີ່ນ້ອງເອີຍ. ຕິດຕໍ່ເຕີມອອກຫັ້ນແຫຼະເນາະ ຊື້ໜຶ່ງຕັບ ພີ່ນ້ອງເອີຍ 680 ບາດ. ຊິໄປຫາແມ່ຕູ້ຄຳກ່ອນ ພີ່ນ້ອງເອີຍ ໄປຖາມໄຖ່ເບິ່ງ ເພາະວ່າຫວ່າງທ່ຽງຫັ້ນເພິ່ນຍ່າງມາຫາບ່າວພາມີ ພີ່ນ້ອງເອີຍ. ບັດນີ້ຊິໄປຫາແມ່ຕູ້ກ່ອນ ໄປຢ້ຽມເບິ່ງເພິ່ນ ຫຼັງຈາກວ່າເຮືອນແມ່ບິ້ງແລ້ວ ແລ້ວເຮົາກໍບໍ່ໄດ້ຄ່ອຍຖ່າຍ ພີ່ນ້ອງເອີຍ ຖ້າຊ່າງມາພຸ້ນແຫຼະ ເພິ່ນວ່າຊິມາທາສີແປ້ນໃຫ້ແມ່ບິ້ງກັບມາເຮັດກັນສາດເນາະ. ຫຼັງຈາກວ່າເຮົາໄດ້ແລ້ວລະ ພີ່ນ້ອງເອີຍ ກະຝົນກະຄືຊິບໍ່ສາດເນາະ. ເຮົາຊື້ມາອີກຕັບໜຶ່ງ ພີ່ນ້ອງເອີຍ 680 ບາດ ເອົາມາອັດຫັ້ນແຫຼະ. ມິດຊ່ວຍມ້ອຍແທ້ ຜູ້ບ່າວເຮືອນຫຼັງນີ້ໄປໃສວະ? ຄືຊິນອນ ພີ່ນ້ອງເອີຍ ເພາະວ່າເຮັດໜຶ້ງເຂົ້າຢູ່ເດ້ນີ້ ໄຟໄໝ້ຫົດເຂົ້າບໍ່ຈັກນີ້ເນາະ. ໄປໃສນໍແມ່ຕູ້ນີ້ ຄືມິດຊ່ວຍມ້ອຍຢູ່. ຕູ້ຄຳ ຕູ້ຄຳໄປໃສ? ຕຸນ ເຮັດຫຍັງ? ນອນ. ຖ້າແມ່ເຖົ້າເດ? ເບິ່ງມວຍບໍ່? ເຮັດຫຍັງແມ່ຕູ້? ອໍ ແມ່ຕູ້ອາບນ້ຳ ອາບນ້ຳບໍ່ແມ່ຕູ້? ເບິ່ງໜັງຕິ ເບິ່ງມວຍ ຍ່າງມາ. ອາບນ້ຳແລ້ວລະບໍ່? ຍັງ. ນ້ອງຕູນ ພີ່ນ້ອງເອີຍເນາະ ຍ່າງມາແຕ່ມື້ໃດ? ມື້ຊືນ. ມື້ຊືນ. ຮູ້ຢູ່ຊັ້ນເນາະ. ມື້ໃດຊິຍ່າງເມືອບັດນີ້? ບໍ່ຮູ້. ເຈົ້າຕ້ອງຖ້າແມ່ເຖົ້າບໍ່ພາເມືອ ເຈົ້າຈັ່ງເມືອຊີ້ບໍ່? ຄັນວ່າລາວບໍ່ພາເມືອກໍຢູ່ນີ້ເນາະ. ຕ້ອງຖ້າແມ່ເຖົ້າ ພີ່ນ້ອງເອີຍ ພາເມືອ. ໃສແມ່ເຈົ້າບໍ່ໄດ້ມາບໍ່ ແມ່ເຈົ້ານະ? ຢູ່ເຕົາຖ່ານ. ຢູ່ເຕົາຖ່ານ. ບໍ່ໄດ້ມານອນພີ້ເລີຍເນາະ ເຮືອນໃໝ່ກະ. ເພິ່ນມານອນຢູ່ບໍ່? ບໍ່ຮູ້. ສ່ວນຫຼາຍລາວຊິຢູ່ເຕົາຖ່ານເນາະ ແມ່ເຈົ້າເນາະ. ມາກັບແມ່ເຖົ້າສອງຄົນ ຊຸມເຈົ້າເອີຍ. ເພິ່ນໄປຮູດຢານາງບໍ່ແມ່ເຖົ້າມື້ນີ້? ເຈົ້າບໍ່ໄດ້ໄປນຳລາວບໍ່? ຢູ່ເຮືອນຕິ? ແມ່ຕູ້ ເຈົ້າໜຶ້ງເຂົ້າບໍ່ແມ່ຕູ້? ເພິ່ນເບິ່ງທີວີ ພີ່ນ້ອງເອີຍ ເບິ່ງໜັງ. ນອນນອກບໍ່ແມ່ເຖົ້າ? ນອນນອກ. ເຫັນໄປຮູດຢານາງຫັ້ນມື້ນີ້. ບາບລາວ ພີ່ນ້ອງເອີຍ ແມ່ຕູ້ກະ ໄປຮູດຢານາງ ໄດ້ຈັກມັດຈັກພັນມື້ນີ້ໃຫ້ແມ່ເຖົ້າ? ໄປຮູດຈື່ໄດ້ 40 40 ມັດ. 40 ມັດ. 40 ພັນຕິ? ຍ້ອນມາເອົາແຕ່ນີ້ເດ ໄດ້ 40 ພັນ ມື້ໜຶ່ງ 40 ພັນ. ນອນນອກນີ້ຕິ? ນອນປິ່ນຕີນໃສ່ກັນນີ້ບໍ່ ເຈົ້ານະ? ໄດ້ 40 ພັນ. ເຜົາບໍ່ໄດ້ເດ້ເນາະ ຖ່ານ ຝົນຕົກເນາະແມ່ເຖົ້າເນາະ. ນີ້ວ່າເຜົາບໍ່ໄດ້ເລີຍ ມີທັນໄດ້ໄດ້ໃໝ່ ເພາະມັນແດດຊິເມີ ເມີໄປຫາຟືນ. ມາຕື່ມ ຫາຟືນມາຕື່ມຕິ? ກັບອັນ ທາງຕາຊູນກໍລົດດຽວເດີ ອັນທັນໄດ້ເອົາມາດອກ ມັນພຸ້ນເລີຍຕົກ ຝົນຕົກ ເອົາມາບໍ່ໄດ້. ເອົາມາກໍບໍ່ໄດ້ດອກ ມາພີ້ວ່າ. ຢູ່ເມີຈັກແລ້ວ ຄັນບໍ່ແດດຊິເມີ ບໍ່ຊຸກຟືນ ຄັນຝົນຕົກຢູ່ ມີເມີ. ຍ່າງກໍລະວັງໃນທາງຍາກແມ່ເຖົ້າເອີຍ. ໂອ້ຍ ທາງກໍ ທາງມື່ນແຮງ ທາງກໍມື່ນນີ້ ທາງກໍຍາກຫັ້ນ ລະວັງແດ່ ໄປຕັດໄມ້ຕັດຟືນກໍແມ່ເຖົ້າເອີຍ. ຊື້ເອົາເນາະເຈົ້າກໍ ຊື້ລະ ຊື້ໄດ້ ຫາໄດ້ ໄມ້ເລັກໄມ້ນ້ອຍມັນຫາ. ຕັດແຖວນັ້ນບໍ່ ຫຼືວ່າຊິຫາຕັດແຖວພີ້? ພຸ້ນແລ້ວ ຕັດເຄືອຫັ້ນແຫຼະເນາະ. ຕັດເຄືອ ຕັດເອົາໄມ້ອັນ ກໍດຸດນຳມັນນັ້ນລະ ດຸດອັນໝໍ້ຄໍນັ້ນລະ ຈັກທັນເອົາ ຈັກເອົາໄດ້ ຈັກມັນຕິດກັນ. ເອົາເຂົ້າມາຖອກໃໝ່ບໍ່ແມ່ເຖົ້າ ຫຼືວ່າແຕ່ກີ້ພຸ້ນ? ແຕ່ກີ້ພຸ້ນແລ້ວ ຂ້ອຍເບິ່ງເຂົາປູກ ເຂົາເດີນຳຄືໂຄໂລຢູ່ ນີ້ແມ່ນອັນເຂົາດຸດແຕ່ເກົ່າພຸ້ນ. ໂດຍ ເອົາໄມ້ມາຖິ້ມ. ເປັນຈັ່ງໃດພໍ່ຕູ້ຄູນນະ ເພິ່ນຊິມາຢູ່ບໍ່ແມ່ເຖົ້າ ຫຼືວ່າເພິ່ນບໍ່ໄດ້ມາຢູ່ແລ້ວ? ກໍມາຢູ່ແລ້ວ ມື້ອັນ ໂທເວົ້າອີກວັນສິນ. ອີກວັນສິນນີ້ມາດອກ ແລ້ວຊິມາ ມື້ວານໂທໄດ້. ເຮົາກໍບໍ່ໄດ້ໂທ. ບໍ່ ຝົນຕົກລະ ຝົນຕົກລະ ຢ້ານມັນຢູ່ດຳນາຊິກ່ອນ ນ້ຳທັນແລ້ວ. ຊິແມ່ນມາ ຊິມາຢູ່ດອກ. ມາຢູ່ເນາະ. ມາຢູ່ ມາ. ໂອ້ ຄິດວ່າເມືອຢູ່ບ້ານເລີຍຊັ້ນດອກ. ມາຢູ່ດອກ ມາ. ມາແລ້ວ ມາ ມື້ວານນີ້ດຽວ ມັນກໍແລ້ວ ແມ່ນແລ້ວ ມັນເດືອນນີ້ລະ. ແມ່ນແລ້ວເນາະ. ໝູ່ກໍຍັງແລ້ວ ເດືອນ 8 ແລ້ວບາດນີ້ ເຂົ້າພັນສາແລ້ວບາດນີ້ແມ່ເຖົ້າເອີຍ ວັນທີ 29 ນີ້ກໍແມ່ນແລ້ວ. ແປດສອງເທື່ອ ມີແປດສອງເທື່ອ ເທື່ອດຽວ ຮອດເດືອນ 9 ແລ້ວ ເດືອນໜ້ານີ້. ແມ່ນຫັ້ນແຫຼະ. ໄປຫາຫູດຢານາງຂາຍວ່າໄດ້ 40 ພັນມື້ນີ້ ຫາແຖວໃກ້ນີ້ບໍ່ແມ່ເຖົ້າ? ໂອ້ຍ ຫານີ້ແຫຼະ ແຖວໃກ້ນີ້. ເຮົາມີຢູ່ດອກແຖວເລີຍນີ້. ແມ່ນຫັ້ນແຫຼະ ຫາໄປແມ່ເຖົ້າເອີຍ ເຮັດໄປຫັ້ນແຫຼະ. ຫາໄປຫັ້ນແຫຼະ ດີກວ່ານັ່ງນອນ ດີກວ່ານັ່ງນອນ ດີກວ່ານັ່ງນອນ. 40 ພັນກໍຄັນວ່ານອນຢູ່ກໍບໍ່ໄດ້ເດ້ເນາະແມ່ເຖົ້າເນາະ. ແມ່ນ 40 ພັນກໍບໍ່ໄດ້. ໂດຍ ນອນຢູ່ຊື່ໆ ອ້າວ ໂດຍ ນອນກໍລຸກນອນ ລຸກນອນຢູ່ ອ້າວ ແລະເຂົ້າມາຫັ້ນ ກະຊິມາບອກແມ່ເຖົ້າເດີ ແມ່ເຖົ້າເດີ. ໂດຍ ເຮືອນເຈົ້ານັ້ນຕອນນີ້ຍັງຖ້າສັ່ງລົດຢູ່. ໂດຍ ເພິ່ນຊິມາຄ້ຳໃຫ້. ໂດຍ ຄ້ຳໃຫ້ໃໝ່ ແຕ່ວ່າບໍ່ໄດ້ເອົາໄມ້ດອກຄ້ຳ ຫາຊິເອົາເຫຼັກ. ໂດຍ ເຮົາຖາມເພິ່ນແລ້ວ ເພິ່ນເວົ້າວ່າບໍ່ໄດ້ຈ້າງດອກ ເພິ່ນຊິເຮັດໃຫ້ຊື່ໆ. ແມ່ນ ເພິ່ນອີ່ຕົນເຈົ້າ. ໂດຍ ມີແຕ່ຄ້ຳຂຶ້ນຊື່ໆ ບໍ່ໃຫ້ມັນເຕື່ອຍແມ່ເຖົ້າເອີຍ. ແມ່ນ ຄັນຊິຫາຕັດໄມ້ຄ້ຳໄວ້ມັນກໍຊິໂພດ. ໂດຍ ມີແຕ່ຊິໃຫ້ເຫຼັກຫັ້ນ ເຫຼັກຂອງແມ່ບິ້ງທີ່ວ່າເຮົາຍັງເຫຼືອແຫຼະແມ່ເຖົ້າເອີຍ. ແມ່ນ ຍັງສອງອັນ ໄດ້ໃຊ້ເພິ່ນຄ້ຳໃຫ້. ໂດຍ ກັບເຮືອນແມ່ບິ້ງນະ ເພິ່ນກໍຊິທາສີໃໝ່ແປ້ນຫັ້ນ ເພາະວ່າສີເກົ່າມັນລອກ. ແມ່ນ ແລ້ວຊິທາສີໃໝ່ແມ່ເຖົ້າເອີຍ ສີແປ້ນຫັ້ນ. ອັນນັ້ນນະ ຊ່າງກໍຍັງຄາດຳນາ ຊ່າງກໍໄດ້ ໄດ້ເຫັນຊ່າງມາຫຼາຍມື້ແລ້ວເນາະ. ແມ່ນ ລາວຢຸດ ຫຼັງຈາກເຮົາຈ່າຍເງິນຄ່າຊ່າງຕອນນັ້ນ ເພິ່ນກໍຢຸດເລີຍແມ່ເຖົ້າເອີຍ. ໂດຍ ດຳນາສາກ່ອນເພິ່ນວ່າ. ໂດຍ ເພາະວ່າຊ່ວງນີ້ໃຜກະພັກດຳນາເນາະ. ພັກດຳນາແລ້ວຝົນຕົກແລ້ວຊ່ວງ ນີ້. ໂດຍ ແມ່ນຫັ້ນແຫຼະ. ແກງເຫັດ. ເອົາເຫັດມາໃສ່ ເຫັດເຜິ້ງ ເຫັດເຜືອງ ເຫັດເຜິ້ງມັນເອົາມາຕະຫຼາດ. ມັນມາເອົາທີ່ນາ. ເພິ່ນໄປຫາຂາຍຫຍັງລູກສາວເຈົ້າຕອນນີ້ແມ່ເຖົ້າ? ຂາຍຜັກຂາຍຫຍັງມີບໍ່ ຫຼືວ່າຈັ່ງໃດ? ໂອ້ຍ ຂາຍຜັກຂາຍໜໍ່ໄມ້ນະ. ມື້ອື່ນນີ້ໄມ່ໄປດອກ ພີ່ນ້ອງ ໂຊນເຂົາກະຊັບ ຫາໄປເອົາລະຫວ່ານນີ້. ແບບໄດ້ແນວກິນອີ່ຫຍັງແລ້ວເພິ່ນກໍມາສົ່ງໃຫ້ເນາະ. ເພິ່ນ ໄດ້ ໄປຕະຫຼາດໄດ້ ມາສົ່ງ ຄັນໄດ້ແລ້ວກະມາສົ່ງໃຫ້ ນອກຈາກບໍ່ທ່ວງບໍ່ທັນເນາະ ກໍບໍ່ໄດ້ມາໃຫ້ແຫຼະພີ່ນ້ອງເອີຍ. ໄປກັບໃຜຫຸດຢານາງມື້ນີ້? ໄປຜູ້ດຽວ? ໄປຜູ້ດຽວນະ ມື້ຄືນນີ້. ແອນນານີ້ບໍ່ໄດ້ມານອນໃດໃນເຮືອນເນາະ. ບໍ່ ເຮົາໄປວານນີ້ ເຮົາບໍ່ໄດ້ຖ່າຍຄລິບ ເຮົາຖາມເພິ່ນຢູ່ວ່າ ໄປເຖົ້າໄປໃສ ວ່າໄປດິນໃໝ່ເພິ່ນວ່າ. ເຮົາຖາມເພິ່ນວ່າ ເຈົ້າບໍ່ໄດ້ເມືອນອນເຮືອນໃໝ່ບໍ່? ໃຫ້ມັນແດດກ່ອນ ເພິ່ນວ່າ ແມ່ເຖົ້າເອີຍ. ໃຫ້ມັນແດດກ່ອນ ຕາມອາລົມເນາະ. ບໍ່ໃຫ້ຊາເຂົາເດີພີ່ນ້ອງເດີເນາະ ບໍ່ໃຫ້ຊາໄດ໋. ຄືຊຸມເຈົ້າເຫັນນັ້ນແຫຼະພີ່ນ້ອງເອີຍ. ມັນກໍເພງມັນນັ້ນແຫຼະ ເພງນັ້ນລະ. ບໍ່ຢາກໃຫ້ຜູ້ເບິ່ງຖືຊາເນາະພີ່ນ້ອງ ຈັ່ງໃດກໍໃຫ້ອີ່ຕົນແມ່ຕູ້ນີ້ແຫຼະເນາະ. ແມ່ຕູ້ຜູ້ເສົາຫຼັກຂອງຄອບຄົວ. ຄືຊິຢູ່ແມ່ມື ໃຜ? ອັນອີ່ໜ້າມືຫັ້ນ ໄປຫັ້ນເຖາະ ເອົາເຂົ້າມານີ້ເນີ ເຮັດໄປຫາເຈົ້ານາງເອີຍ ກໍໄປຜູ້ດຽວບໍ່ໄດ້ ຄືຊິແມ່ນບໍ່ໄດ້ເງິນ. ໄປນັ້ນໄປກັບແມ່ ເພິ່ນຢ້ານຫຍັງບໍ່ແມ່ເຖົ້າ? ຕາມທີ່ເຈົ້າສັງເກດເບິ່ງ ຄືນ້ອງຕູນ ແລະກະແມ່ເພິ່ນນະ ເພິ່ນຢ້ານຫຍັງສຸດໆຫະ? ບໍ່ຕູນ ຢ້ານຫຍັງ? ແບບເຫັນໃນຕາແລ້ວຢ້ານນີ້ ຄືຢ້ານຫຍັງ? ໂຈນ. ຮະ? ຢ້ານໂຈນ. ຢ້ານໂຈນບໍ? ຢ້ານເຂົາມາແລ້ວເຂົາເຮັດຫຍັງ? ຈັບ. ຢ້ານເຂົາຈັບ ແບບຈັບໃສ່ກະສອບຊີ້ບໍ? ຈັບໃສ່ກະສອບແຫຼະ ຢ້ານເຂົາຈັບໃສ່ກະສອບແລ້ວມັດຂຶ້ນລົດແບບຊີ້ບໍ? ຢ້ານແຕ່ອັນດຽວນີ້ແມ່ນບໍ່? ອັນອື່ນບໍ່ໄດ້ຢ້ານບໍ່? ແລະພີ່ນ້ອງເອີຍ ລາວຢ້ານ ແມ່ຕູ້ໄດ້ຢ້ານຫຍັງແມ່ຕູ້? ຢ້ານ ບໍ່ໄດ້ຢ້ານຫຍັງແມ່ຕູ້ເດີເນາະ. ຢ້ານ ເອົາ ຢ້ານກໍຢ້ານຢູ່ ຢ້ານໂຈນ ເມົາຢ້ານກໍຢ້ານ ຢ້ານໂຈນຄືວ່າ. ຖ້າຊຸມເພິ່ນໄດ້ດື່ມກໍໂດນນອນເລີຍ. ເບິ່ງໜັງຫຼາຍຫັ້ນແຫຼະແມ່ຕູ້ເອີຍ. ນອນໃນຢ້ານ ດຶກດື່ນແລ້ວເພິ່ນກໍນອນແມ່ ເພິ່ນເປັນແມ່ຄຳນີ້ໄຄລະບໍ່ ຢ້ານ. ອ້າວ ຈັກໜ້ອຍກະໜ້າເຮືອນເຈົ້າເຂົາກໍອອກມາຢູ່ແລ້ວ ເຂົາກຳລັງຂຶ້ນໂຄງ. ອັນນີ້ຍັງເຮືອນຍັງຫ່າງຢູ່ ຢ້ານແລ້ວ. ນອນກໍລັອກ ກໍຄືລັອກໄດ້ຢູ່ລະວ່າ ເຮືອນຊານນະຍັງໄດ້ຢູ່ລະວ່າ. ໄດ້ຢູ່. ບອກອີນ້ອຍມານອນນຳແມ່ຊື່ ຄ່ອຍເມີຍແລ້ວມັນມານອນນຳ ມາ ອັນປະຕູນັ້ນຄືວ່າ ຍູ້ເຮົາຍູ້ອອກ ແນວລົມວ່າ ຈັກລົມແລ້ວເລີຍ ພັດແລ້ວເລີຍ ຍູ້ເຮົາຍູ້ອອກ ແລ້ວກະບອກໄປຕະບອງພຸ້ນ ໄປເວົ້າໄປຕະບອງກອກໆ ຫວ່າງ 3 ໂມງນີ້ລະ ເອ້ ຄືເຄາະໆ ກອກໆ ແມ່ເຖົ້າກໍນອນມີຕື່ນແລ ນອນມີ ເພິ່ນກໍດຶງແຂງແລ. ຕື່ນແຕ່ເຊົ້າ ລາວຊິເມືອໄປຕະຫຼາດໄປຊີ້ບໍ່? ໄປຂາຍເຄື່ອງຕິ? ໄປຂາຍເຄື່ອງ ມື້ຈະ 5 ໂມງແລ້ວ ມື້ຈະ ອີແມ່ລູກແມ່ເບິ່ງພີ້ເດີ ພີ້ເດີ ພີ້ເດີ ພໍຊິນອນນີ້ລະ ຫຼັບກໍຫຼັບ ເຊິ່ງເລັກເຊິ່ງນ້ອຍກໍຕື່ນ ແບບບໍ່ມີຫົວມື ບັກຈຸນ ບັກຈຸນໃຜ ອີເວດພີ້ເດີ ອັນ ກົ້ນຫົວຊິໄຂ່ ວ່າແລ້ວມື້ນັ້ນ ກົ້ນຫົວຊິໄຂ່ ກົ້ນຫົວຊິໄຂ່ ເຫັນວ່າ ງົວແຫຼະ ແມ່ນຫຍັງກົ້ນ ອີຫຍັງກົ້ນເນາະ ຕຸນເນາະ ງົວເທົ່ານັ້ນແຫຼະແມ່ເຖົ້າເອີຍ. ເລີຍແມ່ຊິກົ້ນຫົວຊິໄຂ່. ແມ່ເຖົ້າ ໂຈນນີ້ບໍ່ເອົາດອກຫົວຊິໄຂ່ແມ່ເຖົ້າເອີຍ ມີແຕ່ງົວແຫຼະ. ເປັນຈັ່ງໃດ ຝົນຕົກ ມັນບໍ່ໄດ້ມາອັ່ງພີ້ບໍ່ ນ້ຳແມ່ເຖົ້າ ບໍ່ບໍ່? ອັ່ງຢູ່. ອັ່ງຢູ່ບໍ່? ຕອນແດດນີ້ແມ່ເຖົ້າຊິໄປຊຸກເລື່ອງຫ້ອງນ້ຳບໍ່ໂກໃນທີ່ດິນແລ້ວນັ້ນ. ອັນມາຖົມມັນໂດນອັ່ງອັນນີ້. ມັນອັ່ງຕິ? ມັນອັ່ງເດ້. ເພາະວ່າຂະໜາດນ້ຳເຮືອນແມ່ບິ້ງບໍ່ໄດ້ມາພີ້ໄດ໋ນີ້ ລາວເຮັດຫ້ອງແລ້ວມີແຕ່ນ້ຳເຮືອນເຈົ້າເອງນີ້ນະ. ມັນໄຫຼ ມັນອັ່ງແລ້ວ ບັດຝົນກໍແຫ້ງ ມັນອັ່ງ. ກໍຢ້ານເພິ່ນ ໂຕມີນັ້ນຕາຍ ກໍນັ້ນ ກໍຫາເພິ່ນມາຖົມ. ອັນນີ້ຊິຂຸດແລ້ວມື້ນັ້ນແໜ້ນແທ້ໆ ຂຸດບໍ່ໄດ້. ຂຸດດິນນີ້ໄດ໋. ນີ້ນະ ນີ້ພີ່ນ້ອງ ໂອ້ຍເນາະ ກ້ອງບໍ່ພາມີນີ້ ອັນປະຕູເພິ່ນກໍຍັງລອກ ພີ່ນ້ອງເບິ່ງແດ່ ປະຕູເຮືອນແມ່ຕູ້ຄຳຫັ້ນລອກເດ້. ຂຸດອັນມາຖົມທີ່ນີ້ໃຫ້ມັນໄຫຼລົງພຸ້ນ. ມັນສູງຢູ່ແລ້ວ ນ້ຳມັນເປັນເລື່ອງເດ້. ເອົາ ມາບອກໄວ້ຊີ້ແຫຼະແມ່ເຖົ້າເອີຍ. ລາວເວົ້າມື້ນັ້ນອີກປະມານຈັກ 3 ມື້ ລາວເວົ້າຫາ 3 ມື້ 4 ມື້ນີ້ແຫຼະ. ແລະລາວຊິເຮັດກັນສາດໃຫ້ແມ່ບິ້ງອີກ ທາງແມ່ກໍຊິເກາະອອກຂ້າງນັ້ນ ຂ້າງເຮືອນເພິ່ນ ປ່ານັ້ນບໍ່? ແມ່ນ ຊິເກາະອອກກັນສາດ ແລ້ວກະຊິມາເຮັດພ້ອມກັນເລີຍ. ຫັ້ນແຫຼະແມ່ຕູ້ເອີຍ ຖືວ່າແມ່ຕູ້ກໍຍັງມີບຸນ ໂດຍ ທີ່ແມ່ບິ້ງພໍ່ເພັດລາວກໍຍື່ນມືມາຊ່ອຍ. ໂດຍ ເພາະວ່າອີ່ຕົນຢາກຄ້ຳເຮືອນໃຫ້ ຍັງຖ້າແຕ່ຊ່າງຕອນນີ້ຫັ້ນ. ເຫັນເຮົາຖ່າຍອອກຄລິບມື້ນັ້ນແຫຼະ ເຫັນເຮືອນເຈົ້າເອນ ແລະທັງພໍ່ກັບແມ່ວ່າໃຫ້ຫາໃຫ້ຊ່າງຄ້ຳໃຫ້ ແຕ່ວ່າຊ່າງວ່າຊິບໍ່ເອົາເງິນດອກ ແຕ່ເຮົາບໍ່ໄດ້ມ້າງລົງແມ່ເຖົ້າເອີຍ. ແມ່ນນະ ຄ້ຳຊື່ໆເນາະ ຄ້ຳນ້ອຍໆ ຄ້ຳຊື່ໆ ເຮົາບໍ່ໄດ້ມ້າງລົງດອກ. ມັນເອນໄດ້ ເຮືອນພັດ 7 ແມັດ ພີ່ນ້ອງ ບັດສອງເສົາແບບຊີ້ນະ ກໍແມ່ນ ຄວາມກວ້າງນະ 7 ແມັດ ປົກກະຕິຫັ້ນມັນກະຫານເຄິ່ງເນາະ. ແມ່ນແຫຼະ ຕ້ອງໃສ່ເສົາກາງ ຫານເຄິ່ງແຫຼະ. ແລ້ວເຮົາກໍບໍ່ໄດ້ຖຽງດອກເນາະ ຊ່າງເພິ່ນກໍບໍ່ວ່າກັນພີ່ນ້ອງເອີຍ. ແມ່ນ ແລ້ວຊິແປງໃຫ້ຢູ່ແມ່ເຖົ້າເອີຍ. ຫາກບໍ່ໄດ້ຮົ່ວເນາະ ບ່ອນນີ້ນະ ຢ່າຮົ່ວແລ້ວບໍ່? ບໍ່ ເຫັນໂທໂຫໂທມື້ນັ້ນ ມັນຢ່າແລ້ວ ມັນຢ້ານເຮົາ ມັນຢ້ານເຮົາ. ເປັນແນວໃດຢູ່ຕູ້? ມັນຈຶຈືມຢູ່ນຳມື້ນັ້ນ. ຮະ? ມັນເປັນຈຶຈືມ ມັນເປະ ມັນໄຫຼຢູ່. ຢູ່ຕູບຫະ? ຢູ່ຕູບພຸ້ນເດ້. ມັນແດດແລ້ວ ມື້ນີ້ຍັງມືດ. ຢູ່ມາພັກຜ່ອນ ຄັນຊິເວົ້າເນາະພີ່ນ້ອງ ເມື່ອຍຫຼາຍມື້ແລ້ວ ເມື່ອຍສີ່ຫ້າມື້ແລ້ວ ພັກຜ່ອນຈັກສອງສາມມື້ແລ້ວໄປອີກເນາະ. ສອງສາມມື້. ສາມມື້ສີ່ມື້ລະ ເຮັດທານເມື່ອຍພີ່ນ້ອງເອີຍ ຄວາມຄິດແມ່ຕູ້ຫັ້ນ ເມື່ອຍແລ້ວຍັງມາພັກຜ່ອນ ມາພັກຜ່ອນ ມັນຊິນອນດີຊະກ່ອນ. ຢູ່ພີ້ຍັງວ່າໄຄ ປ່ຽນບັນຍາກາດ ມາເຮືອນເຈົ້າຂອງ ມານອນພີ່ນ້ອງເອີຍ. ແມ່ນ ໄດ້ເຮືອນງາມກະຄືເກົ່າ ຖ້າເຮົາບໍ່ມີກິນກະຕ້ອງຫາພີ່ນ້ອງເອີຍ. ກໍແມ່ນ. ບັດນີ້ ງາມກໍມີກິນກະ ມັນກໍຢູ່ບໍ່ໄດ້. ແມ່ນ ກໍຕ້ອງຫາ ຖືກແລ້ວແມ່ເຖົ້າເອີຍ. ຫາກິນ ຄ່ຳມາກໍມານອນ ຢ່າງເກັ່ງກະເຂົາໄລ່ໜີແຕ່ຫັ້ນ ເຈົ້າກໍມີເຮືອນຊົນ. ກໍແມ່ນ. ເຫັນເຂົາໄລ່ໜີກໍພໍໄດ້ຊົນ. ໂດຍ ແມ່ນຫັ້ນແຫຼະ. ແຕ່ກີ້ລົດຄິດຢູ່ເນາະແມ່ເຖົ້າ. ແມ່ນ. ຄິດບໍ່ມີບ່ອນຢູ່ພີ່ນ້ອງເອີຍ. ໄລ່ໜີໄປຢູ່ຊິເດ້ ວ່າຄິດຢູ່ບໍ່ມີບ່ອນຢູ່. ບັດນີ້ກໍຫາກິນ. ບັດນີ້ ບໍ່ຕ້ອງຄິດ. ບໍ່ຕ້ອງຄິດ ບໍ່ໃຫ້ຄິດ ຫາກິນ ອີຫຍັງມັນຊິເກີດກໍເກີດແມ່ຕູ້ເອີຍ. ແມ່ນ. ຫາແລ້ວກໍຊື້ກິນ ແນວໃດມັນແຊບໆກໍຊື້ກິນ. ຊື້ກິນ. ນ້ຳຫວານເມືອນະ ມື້ລະມື້. ເອົາຊະ ເຮົາໄປກ່ອນແມ່ຕູ້ເອີຍ. ຍ່າງມາຫຼິ້ນນຳເຈົ້າແຫຼະ ມາບອກອັນນີ້ແຫຼະ. ໂດຍ ຄືກັນ. ໂດຍ. ນີ້ ພີ່ນ້ອງເອີຍ ຮ້າຍກວ່າປວກເລຍ ສ່ຳປວກເລຍ. ເຈົ້າເຮັດກິນຫຍັງໂກ້? ເຮັດກິນຫຍັງ? ໜຶ້ງເຂົ້າຊື່ ໜຶ້ງເຂົ້າຊື່ໆ. ເຮືອນແມ່ບິ້ງນີ້ມີຄອງນ້ຳພີ່ນ້ອງ. ເອີຍເນາະ ຊ່ຳນ້ຳບໍ່ມີຂັງບາດນີ້ ໄຫຼທາງທາງພຸ້ນແຫຼະ. ໜຶ້ງເຂົ້າບໍ່? ປາໂທ້ ນ້ຳຜູ້ໜຶ່ງຈົນຊິແຫ້ງເນາະຜູ້ບ່າວ. ໂອ້ ຈະເອົາໂອ່ງນະ ກໍກາໄວ້ບໍ່ແຫ້ງ ກາໄວ້ແຫຼະ. ບໍ່ເປີດເບິ່ງເດ້. ເຈົ້າເຮັດກິນຫຍັງມື້ນີ້ຫະ? ບໍ່ໄດ້ເຮັດ ຊື້ເອົາ ຊື້ເອົາ. ຫາກະຕື່ນນອນບໍ່? ຕື່ນແຕ່ 4 ໂມງ. ຕ່າງກັນບໍ່ ວິທີອີ່ຫຍັງ ຄືຊິກເຂົ້າ ເອີຍ ຫຍັງນີ້ ລືມແລ້ວເວີຍ. ຊ່ວຍເຂົ້າ ຊ່ວຍເຂົ້າ ຊ່ວຍໃສ່ຫວດແລ້ວມັນບໍ່ມີກະໂຕກເນາະ. ແມ່ນນີ້ກໍໄດ້ ຫຼາຍຂັ້ນຕອນ. ລາວຊື້ແນວກິນສຸກມາກິນ. ກິນຄາບດຽວບໍ່ນີ້ໂກະ? ຮະ? ໄປມື້ອື່ນບໍ່ ສາມຖົງນີ້ຮະ? ຮອດຕອນເຊົ້າ ຮອດຕອນເຊົ້າ. ຈັກໜ່ອຍກໍເຂົ້າວຽກແລ້ວເນາະ 7 ໂມງນີ້ເນາະ. ແມ່ນ ຕອນເຊົ້າ. ແຕ່ກີ້ກໍເຫັນເຈົ້າກິນເຂົ້າເຈົ້າຊະດອກ. ເຂົ້າເຈົ້າສອງມື້ ເຂົ້າໜຽວສອງມື້. ກະເອົາບໍ່? ຮະ? ກະເອົາບໍ່? ແບບໃດ? ວ່າເຈົ້າກະເອົາບໍ່ ກຳນົດມັນນະ? ບໍ່ໜາ. ບໍ່ ກິນມື້ລະສອງບໍ່? ອັນ ສອງມື້ເຂົ້າໜຽວ ສອງມື້ເຂົ້າເຈົ້າຊີ້ບໍ່? ແມ່ນ. ເອີ. ສອງມື້ເຂົ້າໜຽວ ສອງມື້ເຂົ້າເຈົ້າ. ນີ້ ຂ້າງນີ້ແຫຼະເພິ່ນຊິຕໍ່ອອກ. ຫັ້ນນະ ສາວເຈົ້າຊິຕໍ່ອອກຢູ່ເດ້ໂກ້ເອີຍ ເຮືອນນີ້ ຕໍ່ອອກຂ້າງນີ້ ຊິໄດ້ປະມານແມັດປາຍຂ້າງນີ້ ແມັດປາຍ. ໄປພຸ້ນກໍ 2 ແມັດ 3 ແມັດພຸ້ນແຫຼະພີ່ນ້ອງ ເພາະວ່າດິນເຮົາມັນຫ້ອມມານີ້ເດ້. ກໍຊິໄດ້ຢູ່ກັນສາດກະ ແຕ່ຂ້າງນີ້ອາດຈະບໍ່ໄດ້ໃສ່ເສົາເນາະ ຂ້າງນີ້ຫັ້ນ ຂ້າງນີ້ຄືຊິບໍ່ໄດ້ໃສ່ເສົາພີ່ນ້ອງ ເພາະວ່າພື້ນທີ່ເຮົາມັນແຄບ ມີຈຳນວນຈຳກັດເນາະ. ແຕ່ຖາມວ່າໃສ່ກັນສາດນີ້ຄັກບໍ່? ກໍຄັກພີ່ນ້ອງ ເຮົາບໍ່ໄດ້ຍ່າງອ້ອມເຮືອນ ແຕ່ມັນກໍຊິບໍ່ປຽກ. ຖ້າບໍ່ມີກັນສາດມັນກໍປຽກຫັ້ນແຫຼະເນາະ ມັນກໍສາດໃສ່ ກໍຊິກັນອັນໂຕອັນໜ້າຕ່າງນີ້ນຳ ບໍ່ໃຫ້ມັນຜຸພັງ. ນີ້ພື້ນທີ່ເຮົາຊິກວ້າງຢູ່ພຸ້ນ ພຸ້ນນະກວ້າງ ມານີ້ມັນກໍຫ້ອມມານີ້ ສຸດພຸ້ນນະຫ້ອມ. ໄອ້ຊ່າງເພິ່ນອາດຈະມີວິທີຂອງເພິ່ນເນາະ ທີ່ວ່າເຮັດກັນສາດຂ້າງນີ້ ບໍ່ມີແຕ່ຊິໃຫ້ຊ່າງເພິ່ນໄລ່ເບິ່ງ. ແຕ່ສ່ວນເຫຼັກນີ້ກໍຊິໄປຄ້ຳເຮືອນໃຫ້ແມ່ເຖົ້າຄຳ ເພາະວ່າບໍ່ມີສັ່ງຫຍັງກໍບໍ່ໄດ້ສັ່ງໃຫ້ມັນເຫຼືອຫຼາຍ ເຫຼືອໜ້ອຍໜຶ່ງ ຢ່າງລະໜ້ອຍເນາະ. ເຫຼືອສາມອັນນີ້ ເຫຼັກນີ້ ໜຶ່ງ ສອງ ສາມ ກໍສັ່ງຝາໄມ້ເຊີລ່າມາໃຫ້ແມ່ເລີຍ. ຝົນຕົກກໍຊິປຽກເປຍແດ່ພີ່ນ້ອງເອີຍ ຊ່ວງນີ້. ຕັບໜຶ່ງກັບແຕ່ກ່ອນນະຍັງແຜ່ນໜຶ່ງ 680 ບາດ ທີ່ເຮົາຊື້ເນາະ. ປະ ພີ່ນ້ອງເອີຍ ຈັ່ງໃດກະປະມານນີ້ແຫຼະ. ມື້ນີ້ກະມາຖ່າຍເບິ່ງລອບໆເຮືອນຊານນີ້ແຫຼະ ມາອັບເດດເບິ່ງ. ຫຼາຍມື້ແລ້ວບໍ່ໄດ້ຖ່າຍໃຫ້ເບິ່ງ ຝົນຕົກພີ່ນ້ອງເອີຍ. ປາດໂທ້ ຂອງແມ່ຕູ້ຄຳນີ້ວ່າງາມອີ່ຫຼີຫຼໍ ທຳມະຊາດ. ອີກບໍ່ດົນນີ້ກໍໝາກແລ້ວພີ່ນ້ອງເອີຍ ໝາກອຶ ໝາກບວບລາວ. ເຈົ້າຂອງເພິ່ນນີ້ ຄັນບໍ່ເດັດເລື່ອຍນີ້ບໍ່ອັນນັ້ນໃດ ບໍ່ແຕກຍອດ. ໝາກອຶນີ້ຕ້ອງເດັດແດ່ພີ່ນ້ອງເອີຍ. ອັນນີ້ແຕ່ປູກແມ່ຕູ້ນີ້ຍັງບໍ່ໄດ້ເດັດຊ້ຳນີ້. ເອົາໄປລວກໄປຊຸບເນາະ. ບ່າວພາມີກໍຫຼາຍພີ່ນ້ອງເອີຍ ກິນບໍ່ເບິດ ມັນຫຼາຍເກີນ. ຖ້າຊິຂາຍພັດມັນກໍບໍ່ພໍຊິໄດ້ຂາຍ ມັນບໍ່ທັນໝາກຫຼາຍ ກຳລັງຈໍ້ດອກ. ປະ ໂອເຄພີ່ນ້ອງເອີຍ ຈັ່ງໃດຄລິບນີ້ກະຂອບບຸນຂອບຄຸນເບິດສູ່ຄູ່ສູ່ຄົນ. ມື້ນີ້ບໍ່ໄດ້ກິນຫຍັງໃຫ້ເບິ່ງເນາະພີ່ນ້ອງ ຝົນຫາກະຢຸດຕົກພີ່ນ້ອງເອີຍ ຟ້າຫຼັງຝົນສົດໃສເພິ່ນວ່າ. ເອົາ ພົບພໍ້ກັນຄລິບໜ້າ ຈັ່ງໃດກະຖ່າຍຄລິບຫຍັງກະເບິ່ງໃຫ້ແດ່ເດີພີ່ນ້ອງເອີຍ. ເຖິງວ່າຊິຄລິບມີສາລະ ແລ້ວກະບໍ່ມີກະເບິ່ງໃຫ້ແດ່ເນາະ. ພຸ້ນແຫຼະ ມື້ອື່ນກະຖ້າຝົນບໍ່ຕົກກະຊິເຂົ້າໄປອັບເດດວັດພີ່ນ້ອງເອີຍ ທີ່ວ່າເຮົາໃຫ້ຊ່າງເພິ່ນສາບວັດເນາະ. ມື້ນີ້ກະມາເບິ່ງບັນຍາກາດກ່ອນ ໄປຫຼິ້ນນຳແມ່ເຖົ້າຄຳ ລາວກໍໄປຫາຮັບອັນຫຸດຢານາງຂາຍພີ່ນ້ອງເອີຍ ໄດ້ 40 ພັນມື້ນີ້ເນາະ. ໂດຍ ປະ ຈັ່ງໃດຄລິບນີ້ກໍຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຂໍໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເບິດສູ່ຄູ່ສູ່ຄົນເນາະ ເຮັງໆປັງໆ. ໂດຍ ສຳລັບຄລິບນີ້ສະບາຍດີເດີພີ່ນ້ອງເດີ.